ລືມບໍ່ໄດ້ນະພີ່ນ້ອງ ຮ້ານຂ້າງໆ ຮ້ານສາວກິ່ງທີ່ໂຕມາທີ່ກັນ ມີເຂົ້າປຸ້ນນຳພີ່ນ້ອງ ແບບເຂົ້າປຸ້ນ. I got my peaches out in Georgia. Oh yeah, shit. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດ. ມື້ນີ້ມາພົບກັບສາວກິ່ງ ແລ້ວກໍ ສາວດວງເນາະພໍ່ແມ່ພີ່ນ້ອງ. ມື້ນີ້ສາວກິ່ງກັບສາວດວງຢູ່ຕະຫຼາດນັດບ້ານນາຊາຍເດີພີ່ນ້ອງ. ສາວກິ່ງຊິພາມາເລາະຕະຫຼາດ ແລ້ວກໍຊິມາຂາຍຫອຍນຳສາວດວງ. ແມ່ນ ສາວກິ່ງເພິ່ນພາມາເນາະ. ຫອຍຍັງບໍ່ໄປບໍ່ໃສນະພີ່ນ້ອງ ຫອຍຍັງ ຍັງທັນໄດ້ວາງນະ. ເອົາມາແລ້ວກໍເອົາເຍາະໄວ້ກ່ອນ ແລ້ວກໍ ແມ່ນ ເປີດຄລິບກ່ອນນະພີ່ນ້ອງ. ກ່ອນສາວກິ່ງເພິ່ນຊິພາພໍ່ແມ່ພີ່ນ້ອງເລາະເບິ່ງຕະຫຼາດເນາະ. ໄປ ໄປວາງຫອຍກ່ອນ ແລ້ວຈັ່ງໄປເລາະຕະຫຼາດນະພີ່ນ້ອງ. ອັນນີ້ສາວກິ່ງຊິພາເລາະຕະຫຼາດນະພີ່ນ້ອງ ຕັ້ງແຕ່ຕອນທາງເຂົ້າເນາະ. ສຸດຄຸຍມັນຖ່າຍເດີ ອອກນີ້ມັນມານີ້ນະ ຜູ້ສາວຂາຍຂະໜົມຄົກເນາະ ແລ້ວພີ່ນ້ອງ. ໄປ ເພິ່ນເວົ້າ ເພິ່ນຂໍບອກກ່ອນເນາະ ເພິ່ນບໍ່ໄດ້ແຕ່ງໜ້າ. ແມ່ນປະ ໄປ ເລາະ ເລີ່ມເລາະຂຶ້ນເລີຍເນາະ. ໄປເນາະພີ່ນ້ອງ ມາເບິ່ງຮ້ານທີສອງກັນເລີຍ ກໍຈະເປັນແບບວ່າ ເພິ່ນຊິຂາຍໝູນະພີ່ນ້ອງ. ແມ່ນ ເປັນໝູສົດທີ່ສຸດໃນບ້ານນາຊາຍເນາະ ອັນນີ້. ແມ່ນ ເພິ່ນເຊືອດຕັ້ງແຕ່ຕອນເຊົ້າໆເນາະ. ວ່ານີ້ຈະເປັນຮ້ານອະໄລເອີຍ? ພໍ່ຄ້າຂາຍຈາມ ຂາຍຈາມນະພີ່ນ້ອງ. ມີກຸ້ງ ແລ້ວກະເປັນໄສ້ກອກ ຮອດດອກ ແມ່ນ ແລ້ວກໍລູກຊີ້ນເນາະ ແລ້ວກະຕີນໄກ່ທອດພີ່ນ້ອງ. ດຽວສາວດວງຂາຍນີ້ໄປກ່ອນເນາະ ດຽວສາວດວງຂາຍອັນກະປູເບິດກ່ອນເນາະ ດຽວຊິມາອຸດໜູນຊ່ວຍເພິ່ນ ເນາະ. ອັນ ມີບໍ່ໄຂ່ ອັນນີ້ກໍເປັນຜູ້ໃຫຍ່ບ້ານເນາະ ສົມໃຫຍ່ສົມຊື່ ເປັນໃຫຍ່ສົມຊື່ ເປັນນາຍໂຮມເນາະພີ່ນ້ອງ. ອັນນີ້ກະອັນ ໂຍ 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 ໃກ້ເລີຍໄດ໋ນີ້ ຢາກຕໍ່ເລີຍໄດ໋. ອັນນີ້ກໍຈະເປັນແບບປະມານນີ້ນະພີ່ນ້ອງ. ພາໄປເບິ່ງຮ້ານທີສີ່ເນາະ ຢູ່ໃນເລີຍ. ຮະ ຍ່າງເລາະໄປເລີຍ. ເປັນຮ້ານແບບຂາຍແນວກິນດິບເນາະ ແນວກິນດິບ ແນວກິນທີ່ຍັງກິນບໍ່ໄດ້ນະພີ່ນ້ອງ. ແບບມີປາທູ ປາທູ ແມ່ນ ປາໝຶກ ປາໝຶກ ປາໝຶກຕ່າງໆເນາະ ເປັນໄກ່ ແລ້ວກໍ ເອົາວ່າເຮົາເຮັດອັນ ນັ້ນກໍຈະເປັນຮ້ານຂາຍ ຮ້ານຂາຍຂະໜົມ. ຮະ ບ້ານເຮົາເອີ້ນອັນ ໝາກສາລີທອດບໍ່ແມ່ນ? ອັນນີ້ຂະໜົມຜັກໂຂບບໍ່? ບໍ່ແມ່ນ ອີຫຍັງວະ? ບໍ່ຮູ້ເນາະ. ເຈົ້າເອີ້ນຫຍັງເກາະ? ບ້ານເຮົາເອີ້ນຫຍັງ? ບ້ານເຮົາເອີ້ນຫຍັງເກາະນະ? ບໍ່ມີບ່ອນນັ້ງ. ຮະ ປັອບຄອນບໍ່? ອັນບ້ານພື້ນບ້ານນີ້ເຂົ້າຕອກແຕກ. ເຂົ້າຕອກແຕກເນາະພີ່ນ້ອງ ແຕ່ຍັງບໍ່ຮູ້ເນາະ ບໍ່ຮູ້ແບບວ່າມັນມີຊື່ນີ້ນຳຫັ້ນນະ. ແມ່ນ ຖ້າແບບຈະເປັນພາສາໄທກໍຈະເອີ້ນວ່າປັອບຄອນເນາະ. ແມ່ນ ຫຍັງມາເລີຍ ບ້ານເຮົາເອີ້ນ ເຮົາເອີ້ນວ່າເຂົ້າຕອກແຕກ ເຂົ້າຕອກແຕກ. ລືມ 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 ໝ່ອງນີ້ ນີ້ມັນຈະເປັນແບບວ່າ ພີ່ນ້ອງ ມີເທົາ ຕົວເດີນີ້ເປັນເທົາເນາະ ຈິງໆມັນເປັນສີຂຽວ. ພີ່ນ້ອງ ໃຜທີ່ມັກກິນເຂົ້າປຸ້ນ ຫຼືວ່າຂະໜົມຈີນ ຕ້ອງມາຕຳຮ້ານນີ້ເນາະ ເພາະວ່າມີທັງນ້ຳເຂົ້າປຸ້ນ ແລ້ວກໍມີທັງຂະໜົມ. ແມ່ນ ແລ້ວກໍຈະເປັນໝາກຖົ່ວ ມີໝາກກອກນຳເນາະ. ໂຄສະນາດີໆເດີ. ແລ້ວກໍຈະມີ ກຳລັງ ແລ້ວກໍຈະມີແບບພວກຜັກ ພວກ ນີ້ ຜັກຫຍັງກ່ອນນີ້ ຜັກດັງຂົມ ຜັກອີສົ້ມດັງຂົມນີ້ພີ່ນ້ອງ. ແມ່ນ ພາສາລາວເອີ້ນເນາະ. ມີເຫັດນຳເນາະ. ມາເດີແມ່ພີ່ນ້ອງ ມາຕະຫຼາດນັດມື້ວັນເສົາເນາະ ບ້ານນາຊາຍ ເມືອງອຸທຸມພອນ ແຂວງສະຫວັນນະເຂດ. ມີໝາກລິ້ນໄມ້ນຳເດີພີ່ນ້ອງ. ນີ້ຈະເປັນ ເຫັດກະດ້າງ ເຫັດກະແດງນະພີ່ນ້ອງ ເຫັດບົດ ບົດສົມຊື່ນະພີ່ນ້ອງ. ມື້ນີ້ບໍ່ໄດ້ແດດເລີຍ. ນີ້ກໍຈະເປັນຜັກກະເດົາ ແລ້ວກໍຊິມີໝາກກ້ວຍສຸກນຳນະພີ່ນ້ອງ ແບບມີຫຼາກຫຼາຍແຮງ ແບບອາຫານແບບບ້ານໆນະພີ່ນ້ອງ ແບບພື້ນໆ ແບບບ້ານເຮົາເລີຍ. ມີໝາກເຂືອເລີຍພີ່ນ້ອງ ເຈົ້າຂອງຮ້ານແບບໃຈດີ. ເຮີ້ຍ ເຮີ້ຍ ມີໝາກກອກ ມີຢານາງໄໝ? ມີພີ່ນ້ອງ ອັນນີ້ກໍຄືຢານາງ ນີ້ກໍຄືສາວກິ່ງກະມີຄຳວ່ານາງ ມັນວ່ານາງກິ່ງແກ້ວອະນະ. ແລ້ວກໍມີແບບຜັກຫອມເນາະ ມີຜັກຫອມ ຜັກກາດ ໝາກໄມ້ ແລ້ວກໍອັນນີ້ຈະເປັນໝາກກ້ວຍຕານີເນາະ. ມີນາງຕານີສິງສູ່ຢູ່ບໍ່ຈັກ ສາວດວງກໍບໍ່ຮູ້ນີ້ກໍດີເນາະ ໜ້າຊິມີ. ມີພີ່ນ້ອງ ຕຳແຊບນຳ ແລ້ວກໍມີໝາກແຕງນະ. ອັນນີ້ກໍຈະເປັນກະປູຄືຂອງສາວດວງກັບສາວກິ່ງເນາະ. ແມ່ນ ເພິ່ນເປັນກະປູຂຸດເນາະ ສາວດວງເປັນກະປູດູດນ້ຳ. ອັນນີ້ກໍຈະເປັນຜັກຫອມ ແລ້ວກໍໝາກຖົ່ວເນາະ. ໝາກຖົ່ວກໍຊິຫຼາຍແດ່ນະພີ່ນ້ອງ ເພາະວ່າມັນເປັນເທດສະການຂອງໝາກຖົ່ວຫຍັງກໍທົ່ວປີເນາະ. ແມ່ນ ເປັນລະດູ ເປັນເທດສະການ. ແລ້ວກໍຊິເປັນແບບວ່າໝາກກອກພີ່ນ້ອງ ມັນຈະເປັນໝາກກອກ ແລ້ວກໍໝາກເຂືອເນາະ ກະເລື້ອຍໆເນາະ. ແມ່ນປະ ມັນກໍຊິປະມານນີ້ເນາະພີ່ນ້ອງ. ດຽວສາວກິ່ງຊິພາໄປເບິ່ງຮ້ານ ຮ້ານອັນນັ້ນເນາະ ຮ້ານຂາຍເສື້ອຜົງເສື້ອຜ້າ ຮ້ານຂາຍຂະໜົມເນາະ. ຮ້ານຂາຍເຄື່ອງແບບເຄື່ອງໃຊ້ໃນຊີວິດປະຈຳວັນ ແບບເຄື່ອງຫຍັງເຂົາເອີ້ນ. ຣີວິວຮ້ານມາກ່ອນ. ນັ້ນກໍຊິເປັນຮ້ານຂາຍຫອຍຂອງສະດວກເນາະ ໝູເຝົ້າຢູ່ ທີ່ລັກແທ້ໝູກັນ. ຖ້າສົມມຸດເປັນພີ່ນ້ອງຊິກ້າຊື້ບໍ່ ແບບເຄັ່ງຄຶມແມ່ນພີ່ນ້ອງແບບ ລືມບໍ່ໄດ້ນະພີ່ນ້ອງ ຮ້ານຂ້າງໆ ຮ້ານເຈົ້າກິ່ງທີ່ໂຕມາທີ່ກັນ ມີເຂົ້າປຸ້ນນຳພີ່ນ້ອງ ແບບເຂົ້າປຸ້ນ ມີ ເຂົ້າປຸ້ນ ໜັງເຂັມກໍມີ ໜັງເຂັມກໍມີພີ່ນ້ອງ ໝາກອຶກໍມີນະພີ່ນ້ອງເນາະ. ອັນນີ້ຈະເປັນໝາກໝາກເນາະ ໝາກໝາກ ໝາກໝາກທີ່ຄຸນຍາຍຂ້ຽວໝາກເນາະ. ແລ້ວກໍຈະເປັນຫຼາຍນະພີ່ນ້ອງ ແບບຢາກໃຫ້ສະດວກພາມາເບິ່ງພີ່ນ້ອງ. ແມ່ນ. ລູກຄ້າກໍຊິໜາແໜ້ນນະພີ່ນ້ອງ ຮ້ານນີ້ ເພິ່ນພູດຈາແບບ ພີ່ນ້ອງເປັນມິດແຮງເພິ່ນ. ແມ່ນ. ແມ່ຄ້າເຮົາມາເນາະ ກໍມີແຕ່ລາວທັກທາຍເຮົາເລີຍເນາະ. ແມ່ຄ້າກໍໜ້າຮັກ ແມ່ຄ້າກໍໜ້າຮັກນະພີ່ນ້ອງເນາະ ແມ່ຄ້າກໍຍິ້ມຫວານໆໄປ. ພີ່ນ້ອງ ມາທາງດ້ານນີ້ກໍຈະເປັນຮ້ານຂາຍເຄື່ອງຍ່ອຍນະພີ່ນ້ອງ ແລ້ວກໍຈະເປັນແພມເພີດເດັກນ້ອຍນະ ແລ້ວກໍມີທຸກຢ່າງນະພີ່ນ້ອງ ມີທຸກຢ່າງ ຍົກເວັ້ນຜູ້ບ່າວ. ເປັນນັ້ນນີ້ ຂະໜົມ ແລ້ວກໍເປັນເຄື່ອງຢູ່ຂອງກິນແບບເປັນອາຫານແຫ້ງ ແປ້ງນົວ ອາຍິໂນໂມໂຕະ ແລ້ວກໍທຸກຢ່າງນະ ໄຂ່ກໍຊິປະມານເທົ່າໃດວະ 10 ຂາຍແພງນະ 45 ເນາະ ຮະ 15 15 ພັນເນາະ ພໍ່ແມ່ພີ່ນ້ອງມາຊື້ໄດ້ເດີ ແພງ 15 ພັນວ່າ. ພໍ່ຄ້າກໍຍິ້ມຫວານໃຈດີເນາະພີ່ນ້ອງ ພໍ່ຄ້າກໍ ເວົ້າຈາມ່ວນຫູ. ນີ້ພໍ່ຄ້າເນາະ ຕົວຈິງມາແຕ່ລະເທື່ອກໍບໍ່ພາດທີ່ຊິ. ແມ່ນ. ທາງນີ້ກໍຈະມີເຮືອນະ ເພິ່ນຂາຍເຮືອພີ່ນ້ອງ ຂາຍເກີບ ເສົາກໍມີ. ອັນນີ້ເພິ່ນຈະຂາຍເຮືອນະ ນີ້ກໍຈະເປັນເຮືອ. ຮະ ນີ້ພີ່ນ້ອງ ມາທາງແມ່ຄ້າຕາຫວານເຮົານະພີ່ນ້ອງ ນີ້ ຊ້າຂະໜາດເລີຍ. ນີ້ພີ່ນ້ອງ ນີ້ ແມ່ຄ້າກໍໃຈດີນະພີ່ນ້ອງ ນີ້ຍິ້ມຫວານນະພີ່ນ້ອງ. ນີ້ກໍຈະມີແບບພວກອາຫານນະພີ່ນ້ອງ ແນວຢູ່ແນວກິນ. ເຮົາຂາຍມາກ່ອນ ມັນຍັງຂາຍບໍ່ເບິດ. ຈະມາຂາຍຫຍັງລະ? ເຮົາມາຂາຍປູ. ນີ້ນະພີ່ນ້ອງ ກໍຊິເປັນຮ້ານແບບລວມໆ. ນີ້ກໍຈະເປັນຊີ້ນໝູເນາະ ນີ້ກໍຊິໃກ້ໆຄຽງກັນ ແຕ່ວ່າອ່າງຖວາຍເດີພີ່ນ້ອງ ເຂົາເຈົ້າມາຂາຍຈໍລະແຂ້ນະພີ່ນ້ອງນະ. ຈໍລະແຂ້ນະ ປາກິ່ງຊິພາໄປເບິ່ງຈໍລະແຂ້ນະພີ່ນ້ອງ. ຈໍລະເງືອກ ເພິ່ນມັດຖົງໄວ້ ເພິ່ນຢ່າມາກັດຄົນ. ນີ້ພີ່ນ້ອງ ທາງນີ້ກໍແມ່ຄ້າຍິ້ມຫວານ ໂອ້ຍ ແພ້ ລະລາຍ. ນີ້ ໜ້າຄືກັນເນາະ ໜ້າຄ້າຍກັນແຮງ. ໜ້າເພິ່ນຄືກັນເນາະ. ນີ້ ລູກຊີ້ນຮອດດອກລາວບອກວ່າ ທາງນີ້ກໍຈະເປັນພະຍານາກ ຫຼືວ່າຈໍລະແຂ້ ນີ້ນະພີ່ນ້ອງ. ເງືອກດຳເນາະພີ່ນ້ອງ ເງືອກດຳເນາະ ເງືອກດຳວ່າຊັ້ນ. ຕອນນີ້ກໍຈະເປັນແບບເສື້ອຜ້າ ເສື້ອຜ້າມື ສອງ ມືສອງເນາະ ມືສອງ ໂຕລະ 10,000 ກີບເດ້ພີ່ນ້ອງ. ອັນນີ້ຫາ ນີ້ກໍຈະເປັນຢາສະຫົງຢາສະຫົວ ສະດວກເພິ່ນກໍໄປແລ້ວນະພີ່ນ້ອງ. ນີ້ທາງນີ້ເນາະ ອັນນີ້ ນີ້ສາວດວງກຳລັງສັ່ງນີ້ນະພີ່ນ້ອງ. ສາວກິ່ງຊິມາຣີວິວອັນຮ້ານທາງນີ້ນະພີ່ນ້ອງ ວັນນີ້ ເພາະວ່າສາວກິ່ງມາຊື້ໝາກໄມ້ນີ້ຄູ່ທິດເນາະ. ແລ້ວກໍຈະເປັນແບບວ່າໝາກມ່ວງ ໝາກອັນນີ້ເນາະ ແບບມີທຸກຢ່າງທີ່ຢາກກິນນະ ມີທຸກຢ່າງທີ່ຢາກກິນ. ນີ້ກໍຊິເປັນພໍ່ຄ້ານະພີ່ນ້ອງ ເສື້ອຕາກະໂລ ເວົ້າເປັນໆນີ້ ແມ່ນຫຍັງເນາະ ກຳລັງເວົ້າພື້ນຮ້ານຢູ່ ຣີວິວຮ້ານນະເນີ້ຍ. ແລ້ວທາງນັ້ນກໍຈະເປັນເສື້ອຜ້າ ຮ້ານ ພີ່ນ້ອງ ຂໍໂທດ. ນີ້ກໍຈະເປັນພໍ່ຄ້າຂອງຮ້ານແບບນີ້ເນາະພີ່ນ້ອງ ຮ້ານອັນນີ້ເລີຍ. ດຽວສາວກິ່ງຊິພາໄປເລາະຖ້າເນາະ. ນີ້ເດີພີ່ນ້ອງເດີ ຮ້ານຂາຍຜັກຂາຍໝີ່ເດີ ຂາຍໝີ່ຂາຍໝີ່. ຟັງພີ່ນ້ອງ ຟັງຣີວິວໃຫ້ທ່ານ ພີ່ນ້ອງ. ເຈົ້າຂອງຮ້ານກໍແບບເປັນກັນເອງແຮງເນາະ. ຈະເປັນສົງນີ້ ສາວກິ່ງບໍ່ຮູ້ວ່າລາຄາເທົ່າໃດເນາະ ຕອນນີ້ເພິ່ນບໍ່ໄດ້ຕິດຕົ້ນເລີຍວ່າ. ສ່ວນເດັກນ້ອຍນີ້ ໜ້າຮັກແຮງພີ່ນ້ອງ 35 ພັນ ຊຸດກຳນັນເນາະພີ່ນ້ອງ. ປ້າຍກໍມີນະ ເພິ່ນຕິດປ້າຍໄວ້ຢູ່. ງາມເດ ຊຸດເດັກນ້ອຍ. ສົ່ງ ຂາສ່ຳນັ້ນ. ພີ່ນ້ອງ ຊຸດເດັກນ້ອຍ ພີ່ນ້ອງ ຊຸດຄົນນ້ອຍ ພີ່ນ້ອງ ຄັກແຮງ. ສາວກິ່ງບໍ່ມີລູກດອກ ຮັກຄັກເນາະ. ເລນະ ໃສ່ບໍ່ໄດ້ນະພີ່ນ້ອງ ວ່າຊີ້ນະ ເພິ່ນຮ້ອນ ພີ່ນ້ອງ ເພິ່ນເປັນຄົນມັກຮ້ອນຫຼາຍ. ຈະປະມານນີ້ເລີຍ. ອັນນີ້ກໍຈະເປັນສົ່ງນະຮະ ຂາຍາວ ແບບທາງນີ້ກໍຈະເປັນແບບເສື້ອຜ້າລ້ວນເລີຍເນາະ. ໂຊນນີ້ຊິເປັນເສື້ອຜ້າລ້ວນໆເລີຍ. ອັນນັ້ນກໍຈະເປັນແບບ ຊິເວົ້າແນວໃດວະ ສາວກິ່ງກໍບໍ່ຈັກແນວຊິເວົ້ານະພີ່ນ້ອງ. ອັນນີ້ກໍຈະເປັນຂອງຄົນນ້ອຍນະພີ່ນ້ອງ. ພີ່ນ້ອງ ຢາກໄດ້ນ້ອງຜູ້ຍິງເດ້ ຊຸດນະ ເປັນຕາແພງແຮງ. ກໍຈະປະມານນີ້ເລີຍ ໄມ່ມີອະໄລເພີ່ມເຕີມນະ ຄົງຈະໝົດສ່ຳນີ້ແຫຼະ. ຕອນນີ້ນະພີ່ນ້ອງ ສາວກິ່ງກັບສາວດວງກໍກຳລັງມາເຝົ້າຮ້ານຂາຍຫອຍເນາະ ກໍໄດ້ເຄັບມາແລ້ວ ຄູ່ລະອັນເນາະພີ່ນ້ອງ ດຽວກໍຈະມາກິນໂຊເລີຍເນາະ. ເອົາເລີຍເນາະພີ່ນ້ອງ ຂາຍຫອຍຍັງຂາຍບໍ່ເບິດເນາະ ໜ້າຈະໄດ້ເງິນ 30 ພັນເນາະພີ່ນ້ອງ. ຄັ້ງແລກນີ້ພີ່ນ້ອງ ອັນນີ້ສາວກິ່ງແຫກປາກໄດ້ແບບແຮງນະ ຖ້າແບບມາຂາຍດຸໆນີ້ ເຂົາເຈົ້າຊິຊັງເພິ່ນພີ່ນ້ອງ ປາກດັງໂພດ. ແມ່ນ ຕອນນີ້ເປັນ ເປັນກ້ອງທຳເປັນ ພີ່ນ້ອງ ເລື່ອງບໍ່ຄາດຄິດກໍໄດ້ເກີດຂຶ້ນ ປູໄປເນາະ ຄົນບໍ່ເຝົ້ານະພີ່ນ້ອງ. ກະປູແລ່ນໄປແລ້ວ ແບບໄດ້ຮ້ານຂ້າງໆ ແບບເພິ່ນແບບມີສຳພັນທະມິດທີ່ດີແຮງພີ່ນ້ອງ ແບບເນາະ ເພິ່ນເປັນກັນເອງທຸກຮ້ານເລີຍ ແບບສິນຄ້າກໍແບບ ກໍຄືເຫັນເລີຍເນາະພີ່ນ້ອງ ເອົາເລື່ອງຢູ່ນະ ຄຸນນະພາບກໍເນາະ. ແມ່ຄ້າກໍມີແຕ່ຜູ້ເວົ້າມ່ວນຍິ້ມຫວານນະພີ່ນ້ອງ ເດີໆ ຍິ້ມດູ. ນີ້ພີ່ນ້ອງ ສາວດວງກຳລັງຊື້ຮ້ານ ນີ້ພໍ່ຄ້າກັນນະພີ່ນ້ອງ ພໍ່ຄ້າລໍ ພໍ່ຄ້າຫ່າງ ແຖວຫ່າງ ພໍ່ຄ້າຍັງວ່າງ ພຸ້ນເນາະພີ່ນ້ອງ ເມຍລາວຢູ່ພຸ້ນເນາະພີ່ນ້ອງ. ເປັນຮ້ານທີ່ສາວກິ່ງມາແຕ່ລະເທື່ອກໍບໍ່ຄືບໍ່ພາດນະ ຮ້ານນີ້ເລີຍ ສົມໂພດຈັ່ງອ້ວນເນາະ ກໍນີ້ເລີຍ. ນີ້ສາວດວງກຳລັງຮຸບຫອບເຄື່ອງ ກຳລັງຊິເມືອແລ້ວນະພີ່ນ້ອງ ຍັງຜັກສາມກຳ ແລ້ວກໍກະປູຖົງໜຶ່ງເນາະ. ສາວດວງກັບສາວກິ່ງກໍຊິຊື້ຂະໜົມແລ້ວກໍຊິເມືອເນາະນີ້. ນີ້ເນາະພີ່ນ້ອງ ສາວກິ່ງກະເລາະກັບຂາຍອັນນັ້ນກັບສາວດວງກະແລ້ວໆເນາະ ກະຍັງເຫຼືອ ໃນຄລິບສາວດວງເນາະ ສາວກິ່ງກະໄດ້ຊື້ຂະໜົມຖົງໜຶ່ງ ແລ້ວກະຊື້ຢາລ້າງຈານອັນໜຶ່ງເນາະ. ສາວກິ່ງກັບສາວດວງກະຊິໄດ້ຂໍຕົວລ່ຳລາກ່ອນນະພີ່ນ້ອງ ສຳລັບຄລິບນີ້. ເອົາລະເນາະ ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ສາວກິ່ງເຮັດຄລິບຕໍ່ໄປເນາະ. ແລະກະສຳລັບມື້ນີ້ກະຄືຊິໄດ້ຂໍຕົວລາໄປກ່ອນເນາະ. ສະບາຍດີ ບາຍບາຍ ໄວ້ເຈີກັນຄລິບໜ້າເດີ. ເປັນຕາແພງຮັກນອນຕະມຸຕະມິຢູ່.